ຝາກເງິນມາຊື້ຢາໃຫ້ຜູ້ຂ້າກິນນີ້ ເພິ່ນມາແຈ້ງ. ຢາແບບໃດກໍ ຢາແບບເກົ່າ ຢາກິນປະຈຳນີ້ແຫຼະ. ຢາແບບເກົ່າທີ່ເຮົາເຄີຍກິນ. ໂດຍ. ຖືວ່າດີເນາະພີ່ນ້ອງເນາະ. ໂດຍ. ມີທາງຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍ. ເພິ່ນມີຍາດເປັນຢູ່ ວ່າຊິເປັນແບບນັ້ນ. ເພິ່ນເຂົ້າໃຈຫົວອົກດຽວກັນ ເພິ່ນກໍເປັນຂ່າວດີຈາກໃຫຍ່ຫຼວງແຫຼະ ເພິ່ນເປັນໃຫຍ່ຫຼວງ. ເທື່ອເພິ່ນຈະຊ່ອຍນະ ວ່າແລ້ວກໍເນາະ ຊ່ອຍເລື່ອງເລືອດເລື່ອງຢາ ເປັນອີ່ຫຍັງກໍຕາມແຕ່ພີ່ນ້ອງນະ ຖືວ່າຄັນວ່າເພິ່ນຊົດຊ່ອຍເຂົ້າມານະ ກໍເປັນເລື່ອງດີເບິດທຸກຢ່າງ. ເປັນເລື່ອງດີເບິດທຸກຢ່າງ. ມາພີ່ນ້ອງເອີຍເນາະ ເປີດພາບມາ ເປີດກ້ອງມາກໍ ປາດ ແດດເຫຼື້ອມຄັກຂະໜາດ ຢູ່ທີ່ບ້ານທີ່ເຮືອນນາຍອາດເພິ່ນພີ່ນ້ອງເອີຍ. ມື້ນີ້ກໍໄດ້ ເຮົາກ່ອນອື່ນກໍທັກທາຍສະບາຍດີເດີພີ່ນ້ອງເດີເນາະ ທັກທາຍສະບາຍດີ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພົບພໍ້ພົບເຈີກັນຄືເກົ່າ ມື້ນີ້ກໍແວະເຂົ້າມາຫຼິ້ນ ຫຼືວ່າແວະເຂົ້າມາໂອ້ລົມກັນກັບນາຍອາດເພິ່ນຄືແຕ່ເກົ່ານັ້ນແຫຼະພີ່ນ້ອງເອີຍເນາະ. ບໍ່ໄດ້ມີຫຍັງດອກ. ໂອ້ ບລັອກທີ່ວ່າເພິ່ນຕັ້ງໄວ້ນີ້ເອົາໄປແລ້ວພີ່ນ້ອງເອີຍເນາະ ພຸ້ນ ເອົາໄປລຽງໄວ້ພຸ້ນເບິດແລ້ວບັດທີນີ້. ເນື່ອງຈາກວ່າສອງມື້ສາມມື້ທີ່ຜ່ານມານີ້ ຝົນຕົກເລີຍພີ່ນ້ອງເອີຍເນາະ. ບໍ່ແມ່ນຕົກຕອນເຊົ້າກໍຕອນແລງ ຕົກເກືອບຄູ່ມື້ຄູ່ວັນນະ ວ່າໄດ້ກໍໄດ້. ໂອ້ ກະມຸກກະໃຈອີ່ຫຼີວ່າຊັ້ນ. ແດດຄັກແທ້ບັດນີ້ເນາະ ອ້າຍເນາະ. ເຮັດຫຍັງ ຊິເຮັດຫຍັງ? ແດດຢູ່ຫາກເປື້ອນ. ຝົນຕົກເມື່ອຄືນນີ້ ຫຼືມື້ເຊົ້ານີ້ບໍ່? ຕົກຕັ້ງແຕ່ 3 ໂມງ 4 ໂມງ. ອັນນີ້ໃດ 3 ໂມງເຊົ້າພຸ້ນ. ໂດຍ. ເອົາລະ ປະຕີ ຕົກແຕ່ 3 ໂມງອັນເຊົ້າພຸ້ນພີ່ນ້ອງເອີຍ. ປາດໂທ້ ນ້ຳແຮງອັ່ງຢູ່ວ່າຊັ້ນເນາະ. ບລັອກກະ ທາງໜ້າລາວຂົນມາພີ້ຈົນເບິດເດ້ພີ່ນ້ອງພຸ້ນ. ຄັກແນ່ເດ. ແດດຮ້ອນເອົ້າຄັກປານຫຍັງ. ຕັ້ງແຕ່ພີ້ບໍ່ຄຳ? ຮະ ແວະເຂົ້າມາຫຼິ້ນນຳມື້ນີ້ກໍໄດ້. ໄກ່. ຮະ ໂອ້ ໄກ່ຢູ່ເນາະ. ໄກ່ມັນໜີຝົນແລ້ວ. ຝົນຕົກມັນກໍມາຊ່ອນຕະຫຼາດ ມີແຕ່ຂີ້ໃສ່ກຽງ. ຄອກຊ່ວງນັ້ນບໍ່ຢູ່ເດ້ເນາະ ຄອກນັ້ນເນາະ. ມັນປຽກມັນກໍບໍ່ໄປແລ້ວໄກ່. ນັ່ງດິນນັ່ງລົມກັນແດ່ເດີພີ່ນ້ອງເອີຍເນາະ. ສວຍເຕີບເລີຍ. ຮະ ກິນແລ້ວ ກິນແລ້ວ. ເຈົ້າທັນໄດ້ກິນເຂົ້າບໍ່? ເດ້ ກິນແລ້ວ. ຍັງ. ສະບາຍດີເດີ ສະບາຍດີເດີ FC ບ່າວຄຳ ສະບາຍດີເດີ ພີ່ນ້ອງບ່າວຄຳ ທຸກທ່ານ ສະບາຍດີ. ໂອ້ ກິນເຂົ້າກັນບໍ່? ບໍ່ ມັນຢາກ. ໂດຍ. ບ່າວຄຳກິນເຂົ້າມາແລ້ວບໍ່? ກິນແລ້ວ ກິນແລ້ວ ກິນແລ້ວກໍແມ່ນອອກມາພີ້ນະ. ມື້ວານນີ້ໄຖນາບໍ່? ຕຶບໄຖນາ. ແລ້ວແລ້ວບໍ່? ຫາກໍແລ້ວມື້ເຊົ້ານີ້ ປິດ ຍັງອີກ ປິດຈອບ. ຍັງອີກຖົງໜຶ່ງ ຍັງເຮືອນຫັ້ນແຫຼະ ໂຕນັ້ນ. ຍັງຖົງໜຶ່ງ ຍັງຖົງໜຶ່ງ. ເຮັດຄລິບບໍ່? ໄດ້ເບິ່ງຄລິບຢູ່. ນັ້ນແຫຼະ ກໍເລີຍແຈ້ງທາງ FC ເພິ່ນວ່າ ສາເຫດທີ່ວ່າຍັງບໍ່ໄດ້ໄປຫາຍາດເພິ່ນ ກໍຄືມື້ໃດບໍ່ໄດ້ມາກໍແມ່ນກຶບວຽກຫັ້ນນະ ພີ່ນ້ອງເອີຍເນາະ ໄຖໄຮ່ໄຖນາ. ບໍ່ຄ່ອຍມີເວລາເນາະ. ພາະວ່າຢູ່ເຮືອນກໍມັນຍາກແດ່ນະ ກໍເລີຍວຽກບາງກໍຕ້ອງໄດ້ມາບັດນີ້. ຍັງອີກຖົງໜຶ່ງ ອັນນັ້ນ ຄົນດຽວບໍ່? ຫຶ? ໃຊ້ຄົນດຽວນີ້? ແມ່ນ ໃຊ້ຄົນດຽວ. ມັນຕ້ອງຝຶກຜູ້ຊ່ອຍເດ້. ຫຶ? ຝຶກຜູ້ຊ່ອຍໄປ ຝຶກຜູ້ຊ່ວຍ ຝຶກເມຍບໍ່? ແມ່ນ ຜູ້ຊ່ອຍ ຜູ້ຊ່ອຍເດ້. ຕ້ອງມີຜູ້ຊ່ວຍເດ້ເນາະ. ແມ່ນ ຜູ້ຊ່ວຍຍາມຂັດສົນ. ຍາມມັນເມື່ອຍ ຊ່ວຍໄດ້ທຸກເລື່ອງເດ້. ຕົວຊ່ວຍຕົວນີ້ຊ່ວຍໄດ້ທຸກເລື່ອງ. ເວລານະເພິ່ນກໍຈັບຊ່ອຍຢູ່ເມຍກໍ ແຕ່ວ່າກໍ ເປັນບໍ່? ພໍໄດ້ຢູ່ ບໍ່ຢາກໃຫ້ຈັບປານໃດ. ມັນໜັກເນາະ. ມັນໜັກເດ້. ແຕ່ຄັນສະຫຼາດກໍບໍ່ໜັກເລີຍ ບໍ່ຕ້ອງໄປກຸມມັນ ກຳເວລາດຽວ ກຳດຽວ ຍ່າງຊື່ເນາະ ຍ່າງຊື່ ປະມືຊື່ ມັນກໍບໍ່ໄດ້ງັດປານໃດ. ເຮົາບໍ່ຕ້ອງໄປງັດໄປຫຍັງມັນ ເຮົາກຳໃສ່ ກຳເອົາ ກໍບໍ່ໜັກ. ສ່ວນມາກແລ້ວຄົນເຮົາມັນຈະກຸມນະ ດຽວໜ້ອຍດຽວໜຶ່ງຢາກງັດເອົາ ມັນບິດໜ້ອຍດຽວໜຶ່ງກໍງັດເອົາຊັ້ນຕິ. ງັດເອົາ. ນັ້ນແຫຼະ ມີແຕ່ວ່າຄ່ອຍເຮັດໄປ. ໂອ້ ໄກ່ກໍຫຼາຍໂຕເນາະ. ນີ້ໄປເຈາະຖົງ ມັນຈັກແລ້ວວ່າຖົງເຂົ້າ. ເບິ່ງ ເຫັນເບິ່ງ ຫຼາຍໄກ່ຄັບພີ່ນ້ອງ. ໂອ້ ຕົວນີ້ໄກ່ ໂອ້ ຕົວນີ້ໄກ່ ໄກ່ທັງສຽງ ໄກ່ມີສຽງ ມັນສະຫຼາດນະ. ມັນຈື່ຖົງ ມັນບອກ ມັນຈື່ວ່າຖົງຫົວອາຫານ. ເພາະວ່າເພິ່ນຫິ້ວຫວານໃຫ້ມັນຊຸມື້ນີ້ ມັນຈື່ຖົງບາດນີ້ ຈື່ ມັນໄປຕອດບາດນີ້ ມັນໄປເຈາະ. ຈັກຄືຫຍັງນີ້ເນາະ. ໂດຍ. ຖືວ່າມື້ນີ້ເຫັນຫຼາຍຄົນເຂົ້າມາຢູ່ໃນມື້ນີ້ເນາະ ແຕ່ເຊົ້າຢູ່. ຫຼາຍຢູ່ ສາມສີ່ຄົນ. ເອື້ອຍບຸນ ແລ້ວກໍເຂົ້າມາແລ້ວ ຜູ້ເຈີຢູ່ເທິງທາງຫັ້ນ. ບ່າວໂຕນີ້ ບ່າວຜັດໄຊ ບ່າວຜັດໄຊ ແລ້ວກໍບ່າວຊຽງ ສາວບຸນ ແລ້ວກໍບ່າວຄຳນີ້ແຫຼະ. ລ່າສຸດບ່າວຄຳ ພີ່ນ້ອງເອີຍເນາະ. ໂດຍ. ກໍເຂົ້າມາຢ້ຽມມາຢາມ ເຂົ້າມານັ່ງຫຼິ້ນນຳໃນທາງບ່າວຄຳ ກໍໄດ້ບໍ່ໄດ້ມີຂ່າວດີຫຍັງດອກ ພີ່ນ້ອງເອີຍເນາະ. ໂດຍ. ຄືທາງອ້າຍໆເພິ່ນເດ້ ສະບາຍດີບໍ່? ບ່າວຊຽງກໍມີຜູ້ໃຫຍ່ເພິ່ນຝາກເງິນມາຊື້ຢາໃຫ້ຜູ້ຂ້າກິນນີ້ແຫຼະ. ເພິ່ນມາແຈ້ງ. ຢາແບບໃດກໍ ຢາແບບເກົ່າ? ຢາກິນປະຈຳນີ້ແຫຼະ. ຢາແບບເກົ່າທີ່ເຮົາເຄີຍກິນ. ໂດຍ. ຖືວ່າດີເນາະພີ່ນ້ອງເນາະ. ໂດຍ. ມີທາງຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍ. ເພິ່ນມີຍາດເປັນຢູ່ ວ່າຊິເປັນແບບຜູ້ຂ້າ. ເພິ່ນເຂົ້າໃຈຫົວອົກດຽວກັນ ເພິ່ນກໍເປັນຂ່າວດີຍັງໃຫຍ່ຫຼວງແຫຼະ ຄົນໃຫຍ່ຫຼວງ. ເທື່ອເພິ່ນຈະຊ່ອຍນະ ວ່າແລ້ວກໍເນາະ ຊ່ອຍເລື່ອງເລືອດເລື່ອງຢາ ເປັນອີ່ຫຍັງກໍຕາມແຕ່ພີ່ນ້ອງນະ ຖືວ່າເພິ່ນວ່າເພິ່ນຊົດຊ່ອຍເຂົ້າມານະ ກໍເປັນເລື່ອງດີເບິດທຸກຢ່າງ. ເປັນເລື່ອງດີເບິດທຸກຢ່າງ. ຄຶ້ມຢູ່ເດ້ ມັນເບິ່ງມັນເມກໜາ ຕອນບ່າຍກໍຍັງຕົກອີກ. ມັນເມກຫຼາຍເນາະ. ໂດຍ. ບໍ່ລອດຢູ່ ເບິ່ງທາງເຂົ້າມາມື້ນີ້ ປ້າ ເຂົ້າມາມື້ນັ້ນຍັງວ່າໂອເຄຢູ່ວ່າຊັ້ນ. ບໍ່ແລ້ວມັນຕົກຫາກະເຊົາຢູ່. ອັນນັ້ນລະຈະວ່ານະ ຫາກະຢຸດຫວ່າງ 9 ໂມງປາຍ 10 ໂມງ. ທາງເຂົ້າໃນບ້ານແຮງເປດຄັກ ແຮງປລາດເຕີປລາດເຕີນັ້ນ ມັນເປັນດິນ ມັນເປັນດິນດາກ ດິນໜຽວ ດິນໜຽວນະ. ວ່າດິນໜຽວ ຢ່າວ່າດິນດາກ ມັນບໍ່ສຸພາບ. ມັນບໍ່ສຸພາບເນາະ ດິນໜຽວ ດິນດາກມັນບໍ່ສຸພາບປານໃດ. ມີມຸກຫຼິ້ນມື້ລະໜ້ອຍເນາະ. ຢອດໄປເລື້ອຍນະ. ມາໂອ້ລົມ ມານັ່ງຫຼິ້ນກັບຄົນນັ້ນ ບູຮານແດ່ ກໍມີແນວເລື່ອງເວົ້າຫຼາຍພີ່ນ້ອງເອີຍ. ຕັ້ງແຕ່ເຫິງບໍ່ອ້າຍ? ເກີດຕັ້ງແຕ່ປີໃດ? ປີ 75 75 ລວມແລ້ວກໍ 50 ພໍດີ ຍ່າງເຂົ້າ 51. ຖືວ່າບູຮານບໍ່? ກໍເຄິ່ງໆ ເຄິ່ງໆ ບູຮານແດ່ ທັນສະໄໝແດ່. ມັນກໍແລ້ວແຕ່ຄົນ ຄືຜູ້ຂ້ານີ້ໄປທາງແບບວ່າຢາກເວົ້າແບບ ບູຮານ ແບບບູຮານແດ່ ອະທີ່ພີ່ນ້ອງ ຊາກເຂົ້າມາແຕ່ລະເທື່ອນະ ຂ້າເພິ່ນມັກໄປຈັ່ງຊັ້ນ. ຄັນວ່າອ່ານໜັງສືກໍອ່ານເຮັດແບບວ່າເປັນກາບເປັນກອນໄປຈັ່ງຊັ້ນນະ ອ່ານ ມັກອ່ານ. ໄປແນວນັ້ນເນາະ ມ່ວນໄປນຳເດ້ພີ່ນ້ອງເອີຍ. ຄັນວ່າບູຮານເລີຍບໍ່ ກໍບໍ່ແມ່ນເດ້ ຄັນວ່າໂທລະສັບນີ້ກໍພໍໄດ້ເດ້ ພໍໄດ້ຢູ່ ພໍໄດ້ເດ້ ຢາກວ່າໄປລອດນະ ວ່າງ່າຍ. ເຫັນວ່າບູຮານອະດີດນີ້ກໍໂທລະສັບໄດ້ດິນບໍ່ໄດ້ດອກເນາະ. ງຸ່ມໆ ເທົາໆນະ ບໍ່ຕ້ອງມາຕົວະຜູ້ຂ້າເດ້ ເລື່ອງໂທລະສັບນີ້ກໍພໍໄປໄດ້ຢູ່ເດ້. ຄັນວ່າບູຮານແທ້ກໍບໍ່ແມ່ນນະ ເຄິ່ງໆ ກາງ ໆ ກາງໆ ກະເທີນ ພໍກະເທີນ ພໍກະເທີນ ບູຮານພໍກະເທີນບໍ່? ພໍກະເທີນ ໄປພີ່ນ້ອງເອີຍ ປະສົມປະສານເນາະ ວ່າແລ້ວກັນເນາະ ປະສົມປະສານ. ຄັນໂທລະສັບກໍລຸ້ນກົດປຸ່ມແດ່ ລຸ້ນສຳຜັດແດ່ນະ. ຄວບຄູ່ກັນວ່າຊັ້ນຕິ. ໂດຍ ໂທລະສັບມັນກໍໃຊ້ຕັ້ງແຕ່ລຸ້ນໂນເກຍ 3310 ລຸ້ນປຸ່ມກົດ 3310 ມັນເປັນຮູບໃນໝາກແຕງ. ບໍ່ຄຳເກີດບໍ່ທັນເນາະ. ອອກມາທີແລກກໍແພງຢູ່ໃດ໋ ລາຄາເປັນໝື່ນກວ່າພຸ້ນໃດ໋. 3310 ໃຊ້ມາ ກໍທັນໄດ້ໃຊ້ນຳເຂົາຢູ່ 3310. ແຕ່ວ່າລຸ້ນສຳຜັດນີ້ ຫາກະໃຊ້ໄດ້ປີໃດ? ຈຳບໍ່ໄດ້. ເຖິງເຕີບຢູ່ຊັ້ນເນາະ. ກະໂນເກຍລຸ້ນ 3310 ອອກມາ ມັນກໍໄລ່ຫຼັງກັນອອກມາເລື້ອຍນະ. ລຸ້ນສຳຜັດ ມັນກໍສຳຜັດກໍພັດທະນາມາເລື້ອຍ ພັດທະນາມາເລື້ອຍ ເນາະ. ແຕ່ວ່າລຸ້ນ 3310 ໄດ້ໃຊ້ໃນໂທລະສັບ. ບໍ່ຄຳຄືຊິບໍ່ທັນເນາະ ລຸ້ນນັ້ນພີ່ນ້ອງເອີຍ. ກໍຍັງມີຂາຍຢູ່ໃດ໋ ຄູ່ມື້ນີ້. ມີບໍ່? ມີ. ໂອ້ ໃຫ້ແນວ ມັນໄດ້ກິນບໍ່? ຍັງມີຂາຍເນາະ ດຽວນີ້ເນາະ. ຍັງມີຢູ່ ເພິ່ນຜະລິດອອກມາຢູ່. ໄດ້ຫຍັງກິນມັນ? ແຕ່ເຊົ້າກໍກິນໜໍ່ໄມ້ ກິນສົ້ມຜັກ. ສົ້ມຜັກ. ສົ້ມຜັກສ້ຽນ ສົ້ມຜັກກາດ. ໂອ້ ດິນໄປໃສ່ກະປູກ ຈະວ່າຄັກຢູ່ບໍ່ຈັກເນາະ ດິນໜຽວດິນຫຍັງ. ໂດຍ. ປູກຜັກປູກຫຍັງ ປູກຜັກບົວ ກາດ ເຮັດເປັນນາຄັກ. ໝາກພິກດອກກົນມາກະຕິດຄືເກົ່າເນາະ ເອົາມາມື້ນັ້ນວ່າຫ່ຽວ. ນັ້ນແຫຼະພີ່ນ້ອງເນາະ ຄັນວ່າຄືເວົ້ານະ ຄັນວ່າຈົບຈາກນີ້ກໍຄືຊິໄດ້ພຸ້ນແຫຼະ ເດີນທາງ ວ່າຊິເດີນທາງໄປຫາຊິງເພິ່ນ ໄກຢູ່ ດຽວຕ່ອຍຢູ່ ດຽວຕ່ອຍ. ແລ້ວມັນເຈັບເພິ່ນເບິດຄາ ຂຶ້ນມາຫວ່ານເຂົ້າ ນີ້ແຫຼະ ນາໃກ້ບ້ານຈົບນີ້ແຫຼະ ຄາວຽກແດ່ ກຶບໃຫ້ມັນແລ້ວ. ປົກກະຕິຄິດວ່າ ເອົ້າ ວ່າຊັ້ນ ມື້ນີ້ວ່າຊິໄດ້ໄປພ້ອມກັນ ແຕ່ວ່າຜູ້ໜຶ່ງຢຸດ ຜູ້ໜຶ່ງບັດໄປ ມັນແບບວ່າບໍ່ຕົງກັນຫັ້ນນະເນາະ ຊ່ວງຍາມນີ້ຫັ້ນນະພີ່ນ້ອງ ເພາະວ່າວຽກເວລາມັນກໍຄືເວົ້າແດ່ຫັ້ນແຫຼະ ບໍ່ໄດ້ໂອກາດ ຫາໂອກາດເພື່ອຊິໄດ້ໄປນຳກັນ. ບໍ່ຄຳກໍຫວ່ານເອົາບໍ່ເຂົ້າ. ບໍ່ເລີຍ. ດຳເອົາ ຄັນວ່າຫວ່ານມັນບໍ່ຊົງຊິໄດ້ນະ. ເອົາ ຄືເຫັນຂ້າງໆ ຄືວ່າຂຽວຊະອຸ່ມຢູ່ ຂ້າງໆນະບໍ່ ນາຂະເຈົ້ານະ ນາເຂົາ ນາລອງ ຄືວ່າງາມຢູ່ ນາລອງນາຫຍັງນະ ແມ່ນເຂົາຫວ່ານຢູ່ ແຕ່ວ່ານາທີ່ວ່າບໍ່ຄຳເຮັດນັ້ນ ມັນເປັນນາ ນາໂນນ ເອີ ນາໂນນ ກໍບໍ່ເຖິງວ່າໂນນຂີ້ກະຕ່າຍເນາະ ໂນນມວຍ ໂນນອັນນີ້ດອກ ທີ່ວ່າຈັ່ງໃດ ມັນເປັນໂນນດິນຊາຍຫັ້ນນະ ດິນຊາຍກໍຊາຍຫັ້ນນະ ຕ້ອງດຳເອົາຢ່າງດຽວ ເອີ ດຳເອົາຢ່າງດຽວ ແຕ່ດຳຍັງບໍ່ຢາກງາມນະ ວ່າໃດກໍໄດ້ ຂະໜາດດຳນະ ຄັນວ່າຫວ່ານ ເພາະວ່າປີນັ້ນເຫັນຢູ່ ເຫັນເຂົາເຈົ້າຫວ່ານໃກ້ໆຕິດກັນກັບນານັ້ນ ມັນເປັນດິນຊາຍຄືກັນຫັ້ນນະ ຫວ່ານມາຫຍ້າ ໂອ້ຍ ບໍ່ໄດ້ກິນຈ້ອຍ ຈັກຊິເອົາແນວໃດບໍ່ຈັກເລີຍ ເຂົ້າກໍ ທັງຫຍ້າທັງເຂົ້າປົນກັນ ເລີຍ ທັງຫຍ້າທັງເຂົ້າປະສົມກັນເລີຍນະ. ອ້າວ ບາດນີ້ວະ ຄືເປັນອັນນີ້ ຕອນທຳອິດນະໄຄຢູ່ໃດ ບໍ່ຈັກແນວຊິເຮັດແລ້ວບາດນີ້ ບໍ່ຈັກແນວຊິເຮັດ ເອີ ຕອນທຳອິດນະຄືຢູ່ ຕອນທຳອິດຕອນມັນຂຶ້ນໃໝ່ນະນະ ຕອນວ່າຫຍ້າມັນຍັງບໍ່ທັນຂຶ້ນນະ ຫຼືວ່າມັນເປັນເຮົາຄົວມັນບໍ່ໄດ້ບໍ່ ຫຼືວ່າຈັ່ງໃດ ບາງຄົນບາງເຂົາເຈົ້າກໍວ່າຢູ່ ຄັນວ່າຄົວໄດ້ກໍໄດ້ກວ່າດຳອີກ ເຂົາ ໂດຍ ຫັ້ນນະ ຖ້າເຈົ້າຂອງ ມັນຕ້ອງຫາສູດເຂົາແຫຼະ ຄົ້ນຫາ ຕ້ອງສຶກສາເນາະ ໂດຍ ວ່າເຂົາເຮັດແບບໃດ ຕ້ອງພັດທະນາໄປເລື້ອຍເດ້ ເຮັດພໍນັ້ນເລີຍ ໂອ້ຍ ບໍ່ໄດ້ດອກເນາະ ປະນາຊິຢູ່ແລ້ວ ໂດຍ ມັນບໍ່ຮູ້ເດ້ ມັນບໍ່ມີປະສົບການ ຖ້າເຂົາເຈົ້າເຫັນ ຖ້າເຂົາເຈົ້າເຮັດດອກວ່າ ມັນເປັນດິນຊາຍຄືກັນ ຫາກແຖວນີ້ນີ້ບໍ່ ຫາຂີ້ແກະໄປໃສ່ເນາະ ຫາດິນຊາຍນີ້ ຫາຂີ້ແກະໄປໃສ່ເພິ່ນວ່າ ແລ້ວມັນຊິປັບໜ້າສະພາບດິນ ດິນອ່ອນ ເຮັດເພິ່ນວ່າ ແຕ່ຂີ້ແກະຊິໄປຫາໃສລະບາດນີ້ ນັ້ນນະ ແຕ່ວ່າ ເຂົາບໍ່ເຫັນຮຳໝົດແລ້ວ ເອີ ເພິ່ນວ່ານຳຫົກສີກະ ໂອ້ ເນາະ ຂີ້ແກະມັນເປັນລາຄາຄູ່ມື້ ເປັນລາຄາ ນອກຈາກແກະຕົວເອງເດີ ແກະຕົວເອງຊິໄດ້ຫຼາຍປານໃດ ເນາະ ແຕ່ກໍໃຊ້ໄປຫຼາຍປີເອົາແຫຼະ ເພິ່ນວ່າ ໄດ້ຍິນເພິ່ນວ່າມັນປັບສະພາບດິນວ່າຊັ້ນ ຂີ້ແກະຂີ້ຝຸ່ນ ໂດຍ ໄດ້ຍິນເພິ່ນວ່າ ແມ່ນບໍ່ແມ່ນ ຜູ້ຂ້າກໍເວົ້າໄປຊື່ໆ ໄດ້ຍິນເພິ່ນຜ່ານຫູມາ ກໍເລີຍເວົ້າໄປ ແຕ່ວ່າແມ່ນຢູ່ ແຕ່ຊິລອງເບິ່ງເດີ ຄັນຜິດພາດກໍຂໍອະໄພນຳ ເອີ ບາງທີແມ່ນອີ່ຫຼີໄປຈັກຊັ້ນ ເພາະວ່າອີ່ຫຼີໄດ໋ ພວກຂີ້ຝຸ່ນ ພວກຂີ້ແກບ ກໍຄືວ່າເຮົາສ່ວນລົງໄປນັ້ນກໍ ເວລາຝົນຕົກຝົນຫຍັງມັນກໍຊິ ສີມັນກໍຕ່າງຢູ່ດິນດອນ ໃສ່ປີລະໄຮ່ສອງໄຮ່ໄປເນາະ ໃສ່ປີນີ້ທຸ່ມໃສ່ໄຮ່ດຽວຫັ້ນ ຂີ້ແກບເຮົາເອງຫັ້ນແຫຼະ ປີໜ້າກໍທຸ່ມໃສ່ໄຮ່ດຽວຫັ້ນ ຂີ້ແກບກໍຫາຍເອົາຂີ້ແກບເຮົາ ມັນຊິບໍ່ງາມ ມັນຊິບໍ່ອ່ອນວ່າຊັ້ນຕິ ເອີ ບໍ່ຕ້ອງໃສ່ຢາຍໄປ ໃສ່ທີລະໄຮ່ໄປເລີຍນະ ເອົາໃຫ້ມັນປັບສະພາບ ເອີ ລອງເບິ່ງ ໂດຍ ຂີ້ແກບປີນີ້ເອົາໃສ່ໄຮ່ນີ້ໄຮ່ດຽວ ຂີ້ແກບປີໜ້າໃສ່ໄຮ່ນັ້ນໄຮ່ດຽວ ໃສ່ໄປຈັ່ງຊີ້ ທຸ່ມໃສ່ເລີຍນະ ແບບວ່າ ແຕ່ໄດ້ຍິນແວ່ວໆໃນຫູວ່າມັນປັບສະພາບດິນ ເພິ່ນວ່າ ຫຼາຍຄົນກໍວ່າຢູ່ເດ້ ຄັນຜິດພາດກໍ ຄັນຂໍ້ມູນຜິດພາດກໍຂໍໂທດຂໍອະໄພເດີ FC ເດີ ທີ່ຊິວ່າ ໄດ້ຍິນຜ່ານໆຫູມາຊື່ໆ ແຕ່ວ່າທາງນີ້ບໍ່ເຫັນເຂົາເຈົ້າຫວ່ານຫຼາຍເນາະ ທາງນີ້ເນາະ ບໍ່ມີດອກ ບໍ່ມີເລີຍພີ່ນ້ອງເອີຍ ຊາທີ່ວ່າລົງມາເບິ່ງ ມີແຕ່ຫວ່ານກ້າໄວ້ດຳເທົ່ານັ້ນ. ນາຫວ່ານມັນຕ້ອງເຮັດໄຮ່ໃຫຍ່ ປັບເປັນໄຮ່ດຽວໂລດເນາະ ໄຮ່ນ້ອຍປອກແປກຊີ້ ໄຮ່ໃຫຍ່ເອົານະ ວ່າໄດ້ກໍໄດ້ ບໍ່ແລ້ວວ່ານາຫວ່ານນີ້ເຂົາຕ້ອງປັບເຮັດໄຮ່ໃຫຍ່ເລີຍບໍ່ແມ່ນ? ເປັນໄຮ່ໃຫຍ່ ນາບໍ່ຄຳກໍໄຮ່ໃຫຍ່ບໍ່ແມ່ນ? ເປັນໄຮ່ນ້ອຍໄຮ່ໃຫຍ່ຫັ້ນແຫຼະ ແຕ່ວ່າ ຄືເວົ້ານະ ແຕ່ວ່າອັນເຂົາເຈົ້າຫວ່ານໃກ້ນານະ ເຂົາປັບເບິດປີນີ້ນະ ໂດຍ ນາດິນຊາຍແກ່ນສ່ຳໃດເຂົາກໍລົດເຖີກໄປ ນອນ ນອນ ນອນ. ຫາຖືກຕ້ອງຢູ່ ຄັນວ່າລົດໄຖໃໝ່ໆ ຫາເງິນມາປັບໄຮ່ນາກໍບໍ່ແມ່ນງ່າຍເນາະ. ລົງທຶນໃສ່ໄຮ່ນານີ້ກໍບໍ່ແມ່ນງ່າຍ. ເພິ່ນຄິດເປັນເຮັກຕາບໍ່ແມ່ນບໍ່? ປັບນະ ປັບໄຮ່ນານີ້ ຄິດເປັນໄຮ່ບໍ່? ຄິດຕາມເນື້ອທີ່ບໍ່ແມ່ນບໍ່? ເອີ ຊິປະມານນັ້ນແຫຼະ. ເຮັດໄປແລ້ວແຕ່ຄວາມສາມາດໃຜລາວເນາະ. ເປັນໄດ້ໄປຫານອນຫວາກ ຝົນຊິຕົກບໍ່ຈັກຊະ. ຜູ້ເຖົ້າເຮົານອນເນາະ. ເປັນຜູ້ເຖົ້າເຮົານອນນີ້ແມ່ນຝົນຊິຕົກເນາະ. ໂດຍ ຢາກແດດຢູ່ແລ້ວແຫຼະ. ແມ່ນເນາະ. ແດດກໍແດດຝົນຫັ້ນນະ ກໍໄດ້. ບໍ່ແມ່ນແດດຫຍັງດອກວ່າຊັ້ນຕິ. ໂດຍ. ແມ່ນນັ້ນ. ຄັນລູກເຂີຍຫາວນອນ ຟ້າແດດຢູ່ກໍຫາວນອນ ຂີ້ຄ້ານ. ເອົາແລ້ວວ່າຊັ້ນຕິ. ຂີ້ຄ້ານ. ເຖົ້າເວົ້າຈັ່ງໃດກໍຖືກ ກໍຄືນະ ຍັງວ່າ ອີກ້າຖຽງວ່າຊັ້ນຕິ. ເອີ ຍັງເປັນລູກເຂີຍເພິ່ນເນາະ. ເອີ. ບໍ່ຄຳເຄີຍຖຽງພໍ່ເຖົ້າຢູ່? ບໍ່ເຄີຍເລີຍເນາະ. ຄືບໍ່ລອງຖຽງເບິ່ງ? ໂອ້ ຢ້ານຫົວງົວຂຶ້ນຖຽງນະ ຢ້ານແຕ່ແມ່ນຫົວງົວເດ້ ຊາວຄຳ ຄືຈັກໝູຈັກຫຍັງໂຫນຈັກ. ຖຽງຄ່ອຍໆຢູ່ ຖຽງແຮງ. ເອີ. ຢ່າໄປໄດ້ເສຍໜ້ອຍ ຖຽງແຮງມັນເສຍຫຼາຍເດ້. ຖຽງຄ່ອຍໆບໍ່? ຖຽງຄ່ອຍໆ ຖຽງບໍ່ຄ່ອຍໄດ້ຍິນນີ້ນະ. ໂອ້ ຫຼາຍຄົນຫຼາຍວ່າ ຫຼາຍຄົນຫຼາຍເວົ້າເນາະ. ແຮງເວົ້າແຮງຍາວບັດນີ້ນີ້ ໄປເລື້ອຍໆບັດນີ້ເນາະ. ໂດຍ ໂອເຄ ມີແຕ່ວ່າຊິຈົບຄລິບກ່ອນເດີບັດນີ້ເດີເນາະ. ໂດຍ. ຈັ່ງໃດກະດີມຸກດີໃຈນຳ ທີ່ວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນຊື້ຫືດຊື້ຢາ ຝາກເງິນຊື້ຢາໃຫ້. ໂດຍ. ຄ່ອຍເຊົາໄປເທື່ອເລັກເທື່ອນ້ອຍ ບັນເທົາອາການໄປເນາະ. ໂດຍ. ຂອບມຸກຂອບໃຈເດີ ບ່າວຄຳເດີ ທີ່ແວະວຽນມາຢ້ຽມມາຢາມເດີ. ບໍ່ຖິ້ມບໍ່ປະກັນເດີ. ທ່ຽວເຂົ້າມາເລື້ອຍໆ. ໂດຍ. ຫວັງວ່າຊິບໍ່ເບື່ອລະຫວາ. ໂອ້ຍ ຕາຍຈາກກັນກໍຊິບໍ່ເບື່ອ ຄັນຕາຍໃຫ້ຜູ້ຂ້າເບື່ອ. ເອົາ ຈັ່ງວ່າແນວນັ້ນບັດນີ້ເນາະ ທ່ຽວເຂົ້າມາຊີ້ແຫຼະພີ່ນ້ອງເນາະ FC ເພິ່ນກໍໃຫ້ເຂົ້າມາຢ້ຽມມາຢາມ. ມີຄົນເຂົ້າມາຢ້ຽມມາຢາມດີກວ່າພະຍາດມາຢ້ຽມມາຢາມເດ້. ເນາະ ແມ່ນອີ່ຫຼີ. ໃຄກວ່າໂລກພະຍາດໂລຄາເຂົ້າມາຢູ່ດອກເນາະ. ໂດຍ ໃຄກວ່າຫຼາຍຫັ້ນແຫຼະ. ມີຜູ້ມາເບິ່ງມາແຍງ ມາໂອ້ມາລົມ ມັນກະສຸຂະພາບຈິດມັນກະດີຂຶ້ນ. ໃຄກວ່າບໍ່ມີຜູ້ລຶ້ງບໍ່ເຄີຍ ຄົນດຽວຄຳເອີຍ. ບໍ່ວ່າຊິຢູ່ໃສແລ້ວ ຄັນເຮົາມີພີ່ມີນ້ອງ ມີໝູ່ມີຄູ່ ມັນກະອົບອຸ່ນ ຢູ່ນຳພາຂ້າງ ມັນກະດີ. ແຕ່ວ່າໝູ່ກະໝູ່ມາດີກະດີ ແຕ່ຖ້າໝູ່ມາບໍ່ດີກະມາບໍ່ດີ ເຮົາກະ ບໍ່ຄັກປານໃດໄດ໋ ປານນັ້ນຕິ. ໂດຍ. ເອົາ ນັ້ນແຫຼະ ມີແຕ່ວ່າຊິທ່ຽວເຂົ້າມາມື້ໃດ ເຫັນວ່າເປັນຄົນກະຊິ ວາງວຽກ ເຫັນວ່າເປັນຄົນກະຊິນົບ ເຫັນວ່າເປັນກົບກະຊິຄຸມ ບາງເທື່ອມັນເປັນຄັນຄາກກະມີເດ້ ເນາະ. ໂອ້ຍ ຄັນຄາກ ເອີ ເນາະ. ເລືອກຄືກັນ ມາດີກະຄົບດີ ມາຮ້າຍກະຄົບຮ້າຍ ໝູ່ຄູ່ ມັນຊິຄົບ ຕ້ອງເບິ່ງໄປພ້ອມວ່າຊັ້ນເນາະ. ໂດຍ. ເອົາ ໂອເຄ ຊັ້ນອ້າຍ ເອົາ ສະບາຍດີເດີ. ສະບາຍດີ. ໄປ ພີ່ນ້ອງເອີຍເນາະ ມື້ໜ້າມື້ໃນ ວາງວຽກກະຊິໄດ້ເຂົ້າມາຄືເກົ່ານະ ພີ່ນ້ອງເອີຍເນາະ. ເຮັດວຽກນຳໄຮ່ນຳນາ ມັນເບົາບາງ ແລ້ວກະແມ່ນເຂົ້າມາຫາຄືເກົ່າ. ໂອເຄ ພີ່ນ້ອງເອີຍເນາະ ສະບາຍດີ.